ທຸກຄົນ ໃຜມີວິທີແກ້ເນາະ. ປາຈັກມັນເປັນອີ່ຫຍັງເນາະ ຕາຍຄູ່ມື້ຄູ່ມື້ ເບິ່ງເອົານະ ທຸກຄົນເອີຍ. ນີ້ປາດຸກທີ່ຂ້ອຍລົງມາໃໝ່ໆເນາະ ປະມານ 3-4 ມື້ນະ. ນີ້ມັນເປັນແບບທ້ອງປ່ອງນີ້ແຫຼະ ທ້ອງໃຫຍ່ນະ ມັນຕາຍນະ. ເບິ່ງພີ້ ມັນຕາຍຄວາມຫຼາຍນະ ທຸກຄົນເອີຍ. ອັນນີ້ເຮົາບໍ່ທັນໄດ້ຍໍກະຊັງເດ້ນີ້ ຄັນເຮົາຍໍກະຊັງມັນຢູ່ໃນພຸ້ນແຮ່ງຊິຫຼາຍເນາະ. ໃຜມີວິທີແກ້ແດ່ເນາະ ຍອມໄດ້ແນວນີ້ນະ ລ້ຽງປານີ້. ໃຜເຄີຍລ້ຽງໃນລະດູນີ້ແດ່ເນາະ ແບບທີ່ເຄີຍເປັນອາການແບບນີ້ນະ ບອກວິທີແດ່ເດີ ຄືບໍ່ຮູ້ລະ. ຫຼືວ່າເຮົາໃຫ້ອາຫານຫຼາຍໂພດບໍ່? ກໍບໍ່ໄດ້ຫຼາຍນະ ມັນເປັນ ນີ້ມັນເປັນແບບຕິດເຊື້ອນີ້ນະ ເຫັນບໍ່? ເປັນແບບ ມີແຕ່ຈະເປັນແບບບາດອີ່ຫຍັງນະ ນີ້ມັນເປັນແບບບາດໆນີ້ນະ. ຕາຍຫຼາຍຂະໜາດເນາະ. ອັນນີ້ກໍທ້ອງໃຫຍ່. ໂອ້ ຕາຍແລ້ວທຸກຄົນເອີຍ.